ສະບາຍດີທຸກຄົນ, ໃນວິດີໂອນີ້ເຮົາຈະພາທຸກຄົນມາຮູ້ຈັກກັບເຄື່ອງມືເສັ້ນທາງສູ່ຄວາມຝັນ. ເປັນເຄື່ອງມືໜຶ່ງທີ່ສຳຄັນທີ່ຈະຊ່ວຍໃນການວາງເປົ້າໝາຍ. ເຄື່ອງມືນີ້ແມ່ນເຄື່ອງມືທີ່ຈະເຮັດໃຫ້ເຮົາຮູ້ເຖິງການວາງເປົ້າໝາຍຂອງຕົນເອງ ແລະ ເຮັດໃຫ້ເຮົາໄດ້ຮູ້ຈັກປຽບທຽບລະຫວ່າງການເຮັດວຽກແບບບໍ່ມີແບບແຜນ ແລະ ການປັບປ່ຽນໃຫ້ຮູ້ຈັກວາງແຜນເພື່ອບັນລຸເປົ້າໝາຍ, ຮູ້ຈັກຫາໂອກາດ ແລະ ທ່າແຮງທີ່ເຮົາມີ, ເຂົ້າໃຈເຖິງອຸປະສັກທີ່ເຮັດໃຫ້ເຮົາບໍ່ສາມາດບັນລຸເປົ້າໝາຍໄດ້ ແລະ ທີ່ສຳຄັນແມ່ນຮູ້ຈັກວາງແຜນເພື່ອແກ້ໄຂສິ່ງທ້າທາຍນັ້ນໆ. ຈຸດປະສົງຂອງເຄື່ອງມືນີ້ແມ່ນເພື່ອກຳນົດແຜນແກ້ໄຂບັນຫາທີ່ໄດ້ວິເຄາະໄວ້ໃນຕົ້ນໄມ້ຍຸດທະສາດ ຫຼື ຕົ້ນໄມ້ດຸ່ນດ່ຽງ. ປະເດັນສຳຄັນໃນການສ້າງແຜນວາດເສັ້ນທາງໄປສູ່ເປົ້າໝາຍນັ້ນ ຈະຕ້ອງໄດ້ກຳນົດເວລາຢ່າງຈະແຈ້ງ, ສາມາດເຮັດໄດ້ແທ້ ແລະ ມີໂຕຊີ້ວັດຢ່າງຊັດເຈນ. ໃນຂະນະດຽວກັນນັ້ນ ຈະຕ້ອງໄດ້ຄຳນຶງເຖິງຄວາມສ່ຽງ ຫຼື ອຸປະສັກທີ່ຈະເກີດຂຶ້ນໃນໄລຍະຈັດຕັ້ງກິດຈະກຳທີ່ວາງໄວ້. ສຳລັບເຄື່ອງມືນີ້ແມ່ນຈະໃຊ້ເວລາທັງໝົດ 120 ນາທີ. ອຸປະກອນທີ່ຈະຕ້ອງໃຊ້ໃນເຄື່ອງມືນີ້ປະກອບມີ: ໜຶ່ງ ເຈ້ຍ A0 ຫຼື ເຈ້ຍແຜ່ນໃຫຍ່, ສອງ ສີທຽນ, ສາມ ສະກອດເຈ້ຍ, ສີ່ ສໍດຳ, ຫ້າ ຢາງລຶບສໍ. ມາເຂົ້າສູ່ພາກປະຕິບັດ. ສິ່ງທີ່ຄູຝຶກຈະຕ້ອງໄດ້ກະກຽມກ່ອນທີ່ຈະເລີ່ມກິດຈະກຳນີ້. ໜຶ່ງ ໃຫ້ຄູຝຶກຕັ້ງຄຳຖາມກັບຜູ້ເຂົ້າຮ່ວມວ່າ ຄວາມຝັນ ຫຼື ເປົ້າໝາຍໃນອະນາຄົດຂອງເຈົ້າເປັນຄືແນວໃດ? ຫຼັງຈາກນັ້ນໃຫ້ຜູ້ເຂົ້າຮ່ວມ ແລະ ອາສາສະໝັກອອກມາແຕ້ມໃສ່ເຈ້ຍ A0 ຫຼື ເຈ້ຍແຜ່ນໃຫຍ່. ສອງ ໃຫ້ຄູຝຶກເວົ້າວ່າ ເປົ້າໝາຍປຽບເໝືອນດວງຕາເວັນທີ່ໃຫ້ພະລັງງານແກ່ສິ່ງທີ່ມີຊີວິດໃນການດຳລົງຊີບ ແລະ ການມີເປົ້າໝາຍກໍຍິ່ງປຽບເໝືອນການໄດ້ຮັບແຮງຂັບເຄື່ອນໃນການໃຊ້ຊີວິດ. ສາມ ຫຼັງຈາກນັ້ນແມ່ນໃຫ້ຄູຝຶກແນະນຳຜູ້ເຂົ້າຮ່ວມແຕ້ມຮູບ ແລ້ວອະທິບາຍຂັ້ນຕອນຕ່າງໆ ໂດຍເຄື່ອງມືນີ້ສາມາດເຮັດເປັນບຸກຄົນ ຫຼື ເປັນກຸ່ມກໍໄດ້ ໃນກໍລະນີທີ່ມີເປົ້າໝາຍຮ່ວມກັນ. ຕໍ່ໄປນີ້ຈະເປັນເຈັດຂັ້ນຕອນໃນການແຕ້ມຮູບເສັ້ນທາງໄປສູ່ຄວາມຝັນ. ຂັ້ນຕອນທີໜຶ່ງ. ໜຶ່ງ ໃຫ້ແຕ້ມຮູບວົງມົນໃຫຍ່ຢູ່ເທິງເບື້ອງຂວາສຸດຂອງຂອບເຈ້ຍ. ສອງ ຫຼັງຈາກນັ້ນ ໃຫ້ແຕ້ມສິ່ງທີ່ຕົນເອງຢາກມີ, ຢາກໄດ້ ແລະ ຢາກເຫັນໃນອະນາຄົດຕໍ່ໜ້າ ເຊັ່ນ 6 ເດືອນ, 1 ປີ, 3 ປີ, 5 ປີ, ໃສ່ໃນວົງມົນ. ຂັ້ນຕອນທີສອງ. ໜຶ່ງ ໃຫ້ແຕ້ມຮູບວົງມົນນ້ອຍລົງຈາກໂຕທີໜຶ່ງ ແລະ ໃຫ້ໄລຍະຫ່າງກັນພໍປະມານ, ພ້ອມທັງຂີດເສັ້ນຕໍ່ໃສ່ກັນທັງສອງດ້ານ. ສອງ ຫຼັງຈາກນັ້ນໃຫ້ແຕ້ມສິ່ງທີ່ຕົນເອງມີຢູ່ໃນປັດຈຸບັນໃສ່ໃນວົງມົນ. ຂັ້ນຕອນທີສາມ. ໜຶ່ງ ແຕ້ມຮູບວົງມົນນ້ອຍລົງຈາກຮູບໂຕທີສອງ ແລະ ໃຫ້ຫ່າງກັນພໍປະມານ, ພ້ອມທັງຂີດເສັ້ນຈາກຂອບວົງມົນໂຕທີສອງຕໍ່ໃສ່ຂອບວົງມົນໂຕທີສາມ. ສອງ ຫຼັງຈາກນັ້ນໃຫ້ແຕ້ມຮູບສິ່ງທີ່ຕົນເອງມີໃນອະດີດໃສ່ໃນວົງມົນ. ຂັ້ນຕອນທີສີ່. ໜຶ່ງ ແຕ້ມຮູບໃສ່ເບື້ອງເທິງຂອງເສັ້ນທາງທີ່ສື່ຄວາມໝາຍເຖິງໂອກາດ, ທ່າແຮງທີ່ສະໜັບສະໜູນໃຫ້ບັນລຸເປົ້າໝາຍ. ສອງ ແຕ້ມຮູບໃສ່ເບື້ອງລຸ່ມຂອງເສັ້ນທາງທີ່ສື່ຄວາມໝາຍເຖິງອຸປະສັກ, ສິ່ງກີດຂວາງທີ່ຈະເຮັດໃຫ້ບໍ່ບັນລຸເປົ້າໝາຍ. ຂັ້ນຕອນທີຫ້າ ໃຫ້ແຕ້ມຮູບທີ່ສື່ຄວາມໝາຍທີ່ສະແດງເຖິງການວາງເປົ້າໝາຍໄປໃນແຕ່ລະປີ ຫຼື ແຕ່ລະໄລຍະ ໃຫ້ສອດຄ່ອງກັບເປົ້າໝາຍລວມທີ່ກຳນົດໄວ້. ຕົວຢ່າງ, ເຮົາຕ້ອງການຈະສ້າງບ້ານໜຶ່ງຫຼັງໃຫ້ສຳເລັດໃນໄລຍະ 3 ປີ. ຂັ້ນຕອນທີຫົກ ໃຫ້ແຕ້ມຮູບກິດຈະກຳໃນແຕ່ລະໄລຍະຂອງເປົ້າໝາຍຍ່ອຍ ຫຼື ແຜນຂອງແຕ່ລະປີ ເພື່ອໃຫ້ບັນລຸຕາມເປົ້າໝາຍທີ່ວາງໄວ້. ຕົວຢ່າງ, ໃນຊ່ວງໄລຍະ 3 ປີນັ້ນ ເຮົາຈະເຮັດຫຍັງແດ່? ປີທີໜຶ່ງ ເຮົາຈະກຳນົດໄວ້ວ່າເຮົາອາດຈະຕັ້ງເສົາກໍ່ຝາ, ປີທີສອງ ມຸງຫຼັງຄາ ແລະ ປີທີສາມ ອາດຈະເປັນການຕົບແຕ່ງໃຫ້ສຳເລັດ. ນັ້ນຄືເປົ້າໝາຍທີ່ເຮົາວາງໄວ້ໃນແຕ່ລະໄລຍະ. ຂັ້ນຕອນທີເຈັດ. ໜຶ່ງ ຫຼັງຈາກຜູ້ເຂົ້າຮ່ວມແຕ້ມຮູບສຳເລັດແລ້ວ, ໃຫ້ແຕ່ລະຄົນແລກປ່ຽນໃນສິ່ງທີ່ຕົນເອງໄດ້ແຕ້ມໄວ້ໃນກຸ່ມ. ສອງ ໃຫ້ຄູຝຶກສະເໜີອາສາສະໝັກໃນແຕ່ລະກຸ່ມຂຶ້ນນຳສະເໜີເພື່ອແລກປ່ຽນໃນກຸ່ມໃຫຍ່. ສາມ ໃຫ້ຄູຝຶກແນະນຳຜູ້ເຂົ້າຮ່ວມນຳເອົາແຜ່ນເຈ້ຍທີ່ຕົນເອງໄດ້ແຕ້ມຮູບນັ້ນກັບເມືອເຮືອນເພື່ອແບ່ງປັນກັບຄອບຄົວ ແລະ ໝູ່ເພື່ອນ ຫຼື ຜູ້ທີ່ມີສ່ວນຮ່ວມໃນການສານຝັນນັ້ນໃຫ້ສຳເລັດ.